ສຳລັບວິດີໂອນີ້ນະ ເຮົາມາເວົ້າເລື່ອງ Google Nano Banana AI ເນາະ. Banana AI ນີ້ແມ່ນແອັບຂອງ Google ມັນສາມາດເຈນຮູບ ຫຼື ແກ້ໄຂຮູບຕ່າງໆ ກໍຄືເປັນ AI ທີ່ມາແຮງທີ່ສຸດໃນປັດຈຸບັນ. Google Banana ນີ້ເຮົາສາມາດນຳໃຊ້ໃນ Gemini Google Studio ຈະມີໃນ Freepik ບໍ່ ໃນ Envato ບໍ່ ກໍສາມາດໃຊ້ໄດ້. ສິ່ງທີ່ Google Banana ເຮັດໄດ້ກໍຄື ໜຶ່ງ ແມ່ນການແກ້ຄຳເວົ້າ ກໍຄື Text Based Editing. ຈຸດພິເສດຂອງມັນກໍຄື ເຮົາແຄ່ໃສ່ຄຳເວົ້າ ຫຼື prompt ເຂົ້າໄປວ່າເຮົາຢາກແກ້ບ່ອນໃດໃນຮູບ ມັນກໍສາມາດແກ້ໃຫ້ໄດ້ເລີຍ. ເຊັ່ນວ່າຕົວຢ່າງໃນຮູບນີ້ເນາະ ແມ່ນການເອົາສັດຕົວໃດຕົວໜຶ່ງມາຂຽນຄຳວ່າ ເຮົາຕ້ອງການໃສ່ເສື້ອໃຫ້ໂຕສັດ ມັນກໍຈະໃສ່ໂຕສັດໃຫ້ເລີຍ ກໍຄືໃນຮູບນີ້. ມັນກໍເປັນອັນໜຶ່ງທີ່ມັນໄວ ແລະ ກະເຮັດໃຫ້ສະດວກຂຶ້ນໃນການເຮັດວຽກ ຫຼື ເຮົາຢາກປັບອັນໃດອັນໜຶ່ງ. ສອງ ກໍຄື Chatbot ຕົວນີ້ເນາະ ມັນສາມາດຮັກສາຮູບຮ່າງ ລັກສະນະຮູບຮ່າງຂອງວັດຖຸ ເຂົາເອີ້ນວ່າ Identity Preservation ເນາະ ກໍຄືເຮົາຊິເຈນ ຫຼື ເຮົາເອົາໄປເຮັດຫຍັງຕ່າງໆ ເອົາຮູບນັ້ນໄປເຈນເປັນກາຕູນ ແຕ່ລັກສະນະຂອງຮູບ ໂຄງຮ່າງ ໜ້າຕາ ມຸມພາບ ມັນກໍຍັງຄືເກົ່າ. ອັນນີ້ແມ່ນເປັນຮູບຕົວຢ່າງທີ່ເຮົາລອງມາເຈນ ມັນຈະອອກແບບລັກສະນະທີ່ເຮົາຕ້ອງການ ບໍ່ວ່າເຮົາຈະໃສ່ prompt ແບບໃດ ຫຼື text ແບບໃດ ສິ່ງທີ່ເຮົາໄດ້ກໍຄືຮູບຮ່າງໜ້າຕາມັນຈະຄືເກົ່າ. ສິ່ງທີ່ປ່ຽນກໍຄືຊຸດກັບ background ຕ່າງໆ ຕົວນີ້ເນາະ ເລື່ອງຊຸດກັບ background ແລ້ວແຕ່ເຮົາໃສ່ prompt ຕົວອື່ນລົງໄປບໍ່ ຫຼືວ່າຢາກຕ້ອງການແບບເກົ່າ ມັນກໍສາມາດເຮັດໄດ້. ຕົວທີສາມແມ່ນການລວມຮູບພາບ ຫຼື Image Blending ເນາະ ເຮົາເອົາຮູບສອງຮູບ ສາມຮູບມາປະກອບນຳກັນແລ້ວ ໃຫ້ມັນຢູ່ເປັນຮູບດຽວກັນ ກໍຄືມັນຕອບໂຈດທາງດ້ານການເຮັດໂຄສະນາ ຫຼື ເຮັດການຕະຫຼາດຕ່າງໆ. ກໍຄືຕົວຢ່າງເນາະ ເຮົາເອົາຮູບຄົນ ໂທລະສັບ ແລະ background ມາເຈນເຂົ້າກັນ ມັນກໍສາມາດເປັນຮູບດຽວໄດ້ ແລະ ມັນຈະງາມປະມານນີ້ເລີຍ ແລະ ເຮົາເອົາມາໃຊ້ງານຕໍ່ໄປໄດ້ເລີຍ ບໍ່ວ່າຈະເປັນການໂພສ ການເຮັດຄອນເທັນຕ່າງໆ ມັນກໍເອົາໄປໃຊ້ໄດ້. ສຳລັບສີ່ແມ່ນການປັບລາຍລະອຽດ ເຂົາເອີ້ນວ່າ Step by Step Editing ເນາະ ເຮົາສາມາດລົບ ຫຼື ເພີ່ມວັດຖຸໃນຮູບພາບເຮົາໄດ້ ຄືຕົວຢ່າງວ່າເຄື່ອງມັນເປື້ອນ ຫຼື ອີ່ຫຍັງຫັ້ນນະ ເຮົາກໍສາມາດເອົາໄປລົບໄດ້. ຫຼື ຫຼາຍກວ່ານັ້ນແມ່ນເມື່ອເຮົາຖ່າຍຮູບເນາະ ແຕ່ເຮົາຈະປ່ຽນສີເສື້ອ ເຮົາກໍສາມາດປ່ຽນໄດ້ໂດຍໃຊ້ AI ຕົວນີ້ໄດ້ເລີຍ. ຫ້ານີ້ແມ່ນ Visual Listening ເນາະ ກໍຄືວ່າຈະມີຮູບທີ່ປະກອບ ແລ້ວເຮົາແຕ້ມວ່າເຮົາຢາກໄດ້ພາບນັ້ນໃຫ້ມັນແອັກຊັນຈັ່ງໃດ ແລ້ວມັນກໍຈະອອກມາໃຫ້ເຮົາເຫັນເລີຍ. ຄືຢ່າງຕົວຢ່າງ ກໍຄືຕົວນີ້ເນາະ ມັນສາມາດມິກຮູບສອງຮູບໃນເຟຣມໄດ້ ແລ້ວເຮົາຕ້ອງການຢາກໃຫ້ມັນແອັກຊັນຈັ່ງໃດໃນຮູບ ຫຼື ມັນມີປະຕິກິລິຍາຫຍັງໃນຮູບ ເຮົາກໍສາມາດແຕ້ມໄດ້ເລີຍ ແລ້ວກໍມັນຈະເຈນອອກດັ່ງຮູບທີ່ເຮົາຕ້ອງການ. Google Nano Banana ນີ້ເນາະ ໃນເມື່ອເຮົາເຈນໄປແລ້ວຫັ້ນນະ ມັນຈະຕິດລາຍນາມໄປນຳ ກໍຄືວ່າເພື່ອໃຫ້ຮູ້ວ່າມັນເປັນ AI ສ້າງຂຶ້ນ ກໍເປັນອັນໜຶ່ງທີ່ຢືນຢັນວ່າ ໂອເຄ ມັນມາຈາກ AI ຕ່າງໆເນາະ. ຖ້າໃຜຍັງສົງໄສວ່າ Google Nano Banana ນີ້ນະ ມັນໃຊ້ພາສາລາວໄດ້ບໍ່ ກໍຄືມັນຍັງບໍ່ທັນໄດ້ເນາະ ສ່ວນຫຼາຍແມ່ນຈະໃຊ້ແຕ່ພາສາອັງກິດກັບພາສາໄທເປັນສ່ວນໃຫຍ່ໃນນະຕອນນີ້. ໃຜທີ່ບໍ່ທັນລອງໃຊ້ ຫຼື ເຄີຍໃຊ້ມາແລ້ວເນາະ ກໍລອງມາແຊກັນເບິ່ງວ່າມັນໄດ້ຜົນຄືທີ່ເຮົາຄິດແທ້ບໍ່ ຫຼື ຕອບໂຈດໃນວຽກງານເຮົາເຮັດປັດຈຸບັນບໍ່ ລອງມາແຊນຳກັນເດີ.